ກັບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ເປັນຄລິບທີ່ບ່າວບຸນນຳຢາກມາປຶກສາຫາລືນຳ FC ເຮົາຈະເຮັດແນວໃດພີ່ນ້ອງ ເລື່ອງບຸນຫຼອດເນາະ. ດັ່ງທີ່ໄດ້ເຫັນຄລິບພີ່ນ້ອງເອີຍ ຕົກໃຈພີ່ນ້ອງ. ຕອນນີ້ບ່າວບຸນນຳຮູ້ແລ້ວ ນາງຕິກ ໃນເມື່ອລາວຢາກຫຼີກ ໃນເມື່ອແມ່ເຖົ້າມິດຢາກກີດກັ້ນ ບ່າວບຸນນຳຄິດວ່າຈະໃຊ້ແຜນຊ່ວງນີ້ແຫຼະພີ່ນ້ອງ ຊ່ວງທີ່ມີການໄປສະແດງນີ້ແຫຼະ ຈຳນວນຫຼາຍມື້ ອາດຈະໄດ້ໃຫ້ມີຄົນເຂົ້າໄປເອົາເນາະ ເອົາມາແລ້ວກໍອາດຊິເອົາບຸນຫຼອດໄປໄວ້ຢູ່ທີ່ນະຄອນຫຼວງວຽງຈັນພີ່ນ້ອງ ເພາະວ່າບ່າວບຸນນຳກໍມີ FC ຫຼາຍຄົນເນາະ ທີ່ວ່າຕ້ອງການ ທີ່ວ່າຢາກໃຫ້ ຢາກໄດ້ລູກຊາຍເນາະ ມາລ້ຽງພີ່ນ້ອງ. ສະນັ້ນບ່າວບຸນນຳຈະໃຊ້ໂອກາດນີ້ກ່ອນພີ່ນ້ອງເອີຍ. ບ່າວບຸນນຳບໍ່ໄຫວພີ່ນ້ອງເອີຍ ດູຕົນບຸນຫຼອດພີ່ນ້ອງ. ລູກສາວເທບເນາະ. ອັນປີໃໝ່ເນາະ ເຂົາບໍ່ຄືແຕ່ລູກໜຶ່ງ ບໍ່ຈັກແສນດຽວ ສອງແສນກໍໄດ້. ປີໃໝ່ແລ້ວລູກກໍມີຫ້ອງມີໃຊ້ຄືກັນນະ. ພໍ່ລືມ ພໍ່ລືມເດ້ ອັນລູກເຮັດຄລິບຕັ້ງແຕ່ນ້ອຍນຳພໍ່ ກໍເຮົາອີດັງກໍຍ້ອນລູກ. ໂດຍ ໂດຍລູກ ອີ່ພໍ່ຍັງຄາວຽກ ອີ່ພໍ່ບໍ່ລືມດອກ ດຽວອີ່ພໍ່ໂອນໃຫ້ເດີ. ຕອນນີ້ອີ່ພໍ່ຍັງຄາວຽກຫຼາຍຢ່າງລູກ. ບ່າວບຸນນຳອາດຈະເອົາແນວນີ້ເລີຍຊະພີ່ນ້ອງ ຕຳຄົ້ນຄວ້າໄປນຳກັນເລີຍ. ໂທ້ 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 ບ່າວບຸນນຳຈະເຮັດແບບເອົາຄົນເນາະໄປ ຈ້າງຄົນໄປເລີຍພີ່ນ້ອງເອີຍ. ຄືບ່າວບຸນນຳແຫຼະຊິໄປນຳເຂົາເຈົ້ານະ ເພາະບ່າວບຸນນຳຮູ້ທາງລະ. ເວລາສະແດງປຶບນີ້ ບ່າວບຸນນຳຈະເອົາສາວນົກ ບ່າວເຟືອງ ຖ້າຢູ່ພຸ້ນເລີຍ. ບ່າວບຸນນຳຈະໃຫ້ອັນຄົນທີ່ວ່າເດີນປ່າເກັ່ງຢູ່ນຳກັນນີ້ແຫຼະ ໄປ ໄປແລ້ວບ່າວບຸນນຳຈະລີ້. ຫຼັງຈາກລີ້ຮອດໝໍ້ເນາະ ແລ້ວຈະໃຫ້ຜູ້ໜຶ່ງຫຼືສອງຄົນນັ້ນເຂົ້າໄປ ປະມານຜູ້ໜຶ່ງກໍໄດ້ລະ ໄປເພື່ອໄປເອົາຂອງຢູ່ຂອງກິນໃຫ້ເຂົາເຈົ້າມ່ວນເມົາອີ່ຫຍັງຕ່າງໃຫ້ມັນເມົາ ແລ້ວກໍແມ່ນບ່າວບຸນນຳກໍຊິໄດ້ ຕ້ອງເອົາຊອງເດ້ພີ່ນ້ອງເອີຍ ຊ່ວຍກັນເຈ້ຍກັນອອກມາ ເຈ້ຍອອກມາແລ້ວອາໄສຕອນນີ້ ເພື່ອຄັນວ່າຊິໃຫ້ບ່າວຄູນໄປນຳ ສຳລັບບ່າວຄູນຮູ້ ເລື່ອງນີ້ຈະປິດລັບພີ່ນ້ອງເອີຍ. ດຽວບ່າວບຸນນຳຈະຊອກຫາເບີຂອງນັ້ນກ່ອນ ທີ່ວ່າຜູ້ຈະຊ່ວຍງານໄດ້. ໂອນເງິນໃຫ້ຈ່າຍໄດ້ບໍ່? ຜູ້ໃດຜູ້ຂໍເງິນກໍໄດ້. ຮາໂລ ສະບາຍດີອ້າຍ. ໂດຍ ອ້າຍຢູ່ໃສອ້າຍ? ແນ່ ນ້ອງຂໍອະນຸຍາດລົມໜ້ອຍເດີ ນ້ອງມີວຽກດຽວນີ້ນະ. ອັນເຈົ້າຮູ້ບ່ອນອັນພໍ່ຕົງເລື່ອງຢູ່ບໍ່? ອັນຢູ່ທາງອັນ ເຈົ້າຮູ້ບ່ອນພໍ່ຕົງເລື່ອງຢູ່ບໍ່? ຢູ່ບ່ອນພຸ້ນນະ ຢູ່ອັນເຂດນ້ຳຊົງນະ. ບໍ່ ດຽວນີ້ມັນເປັນແນວນີ້ ມັນມີເດັກນ້ອຍຜູ້ໜຶ່ງນະ ແຕ່ວ່າລາວເຂົາເອົາໄວ້ນຳອັນ ເອົາໄວ້ນຳພໍ່ເຖົ້າແມ່ເຖົ້າ ແລ້ວພໍ່ເຖົ້າແມ່ເຖົ້າບໍ່ຢາກໃຫ້ອອກປ່ານະ ແລ້ວບັດນີ້ນ້ອງລະຢາກເອົາເຂົ້າໂຮງຮຽນ ແລ້ວບັດນີ້ນ້ອງຢາກອັນ ໃຫ້ອ້າຍນີ້ຊ່ວຍເຫຼືອນີ້ ສົມມຸດວ່າຊ່ວຍນ້ອງໄດ້ນີ້ ນ້ອງໃຫ້ອ້າຍ 5 ລ້ານເລີຍ ໃນຄັ້ງນີ້. ແລ້ວແນວນີ້ນະ ດຽວນີ້ມັນມີຜູ້ເຖົ້າ ຜູ້ເຖົ້າສອງຄົນເດີ ມີຜູ້ຍິງຜູ້ໜຶ່ງແມ່ເຖົ້າມິດຫັ້ນນະ ແລ້ວກໍພໍ່ຄິງນະ ຮູ້ບໍ່? ໄປປ່າແລ້ວ ດຽວນີ້ຫັ້ນ ແລ້ວລູກຫັ້ນນະ ລູກອີຕິກນະ ລູກນາງຕິກ ລູກບັກນູນຫັ້ນນະ ແລ້ວຢູ່ຫັ້ນ ແລ້ວບັດນີ້ນ້ອງລະດົມເຂົາເຈົ້າອອກມາສະແດງ ເພື່ອງານສະແດງນີ້ ແລ້ວບັດນີ້ ແລ້ວແມ່ມັນອອກມາ ອີຕິກອອກມາ ແລ້ວລູກມັນເຂົາບໍ່ໃຫ້ອອກມາດຽວນີ້ນະ. ແລ້ວບັດນີ້ ແລ້ວລູກນັ້ນຢູ່ຫັ້ນ ບຸນຫຼອດນະ ອາຍຸນີ້ 2 ປີປາຍອ້າຍ. ໂອ້ ໜ້າຮັກເດ້. ແລ້ວບັດນີ້ຫັ້ນ ອ້າຍຮູ້ທາງ ອ້າຍຮູ້ທາງ ອັນ ບໍ່ຮູ້ຕິບ່ອນຂ້ອຍຢູ່ດຽວນີ້ນະ ຮູ້ບໍ່? ດຽວນີ້ຫັ້ນ ດຽວນີ້ເວົ້າຄວາມໝົດຊະ ເຮົາຈະບໍ່ໃຫ້ແມ່ມັນຮູ້ ເຮົາຈະບໍ່ໃຫ້ທຸກຄົນຮູ້ເລີຍ. ແລ້ວນ້ອງລະຢາກໃຫ້ເຮັດຊະນີ້ ນ້ອງລະຢາກ ອັນ ໃຫ້ອ້າຍນີ້ ເພາະວ່ານ້ອງໄປເທື່ອໜຶ່ງແລ້ວ ນ້ອງໄປມາເທື່ອໜຶ່ງແລ້ວເນາະ. ດຽວນີ້ເຂົາຢູ່ນ້ຳຊົງອ້າຍ ເຂົາຢູ່ນ້ຳຊົງ ເພາະວ່າເບິ່ງ ອັນ ເຂົາຢູ່ນ້ຳຊົງ ແລ້ວດຽວນີ້ມັນມີແຕ່ຈຸອື່ນນີ້ອອກມາໝົດແລ້ວ ແລ້ວຍັງແຕ່ສອງຄົນ ແລ້ວເຂົາເຊື່ອງເດັກນ້ອຍຫັ້ນແຫຼະ ເຊື່ອງອັນບັກອັນບຸນຫຼອດນະ. ມື້ນັ້ນນ້ອງໄປເຫັນແລ້ວ ນ້ອງໄປຮອດນະ ຮອດແລ້ວບຸນຫຼອດໄຫ້ຢາກມານຳແລ້ວ ແລ້ວເຂົາບໍ່ໃຫ້ມາດຽວນີ້ນະ. ແລ້ວມື້ນີ້ ອັນ ເວົ້າຄວາມໝົດຊະ ເຮົາຊິລັກມາເລີຍ ລັກມາແລ້ວບັດນີ້ ແຕ່ວ່າມັນຍາກຫັ້ນກໍຄືມີໝາຢູ່ຫັ້ນນະ ມີໝາ. ແລ້ວບັດນີ້ຄັນບໍ່ມີໝາແທ້ ລັກງ່າຍແລ້ວ. ດຽວນີ້ນ້ອງວາງແຜນຊະນີ້ ໃຫ້ເຮົາຊື້ເຫຼົ້າ ຊື້ເຫຼົ້າ ຫຼືວ່າອ້າຍຊິມາຫານ້ອງບໍ່? ນ້ອງຊິຕັດສິນໃຈເຂົ້າໄປເລີຍ ໄປສອງຄົນເຮົາ. ແຕ່ວ່ານ້ອງຮູ້ ນ້ອງຮູ້ລະທາງນະ ແຕ່ວ່ານ້ອງຊິໄປຮັບເອົາອ້າຍ ຫຼືວ່າອ້າຍຂີ່ລົດມາກໍໄດ້ ມາຫານ້ອງນີ້ ແລ້ວເວລາເຂົາໄປສະແດງບຸນກອງເຂົ້າໃຫຍ່ແລ້ວ ນ້ອງຊິກັບມາຮັບເອົາອ້າຍ. ຫຼັງຈາກກັບມາຫາອ້າຍແລ້ວ ຫຼືວ່າຄັນອ້າຍຮູ້ ແຕ່ວ່າເຂົາວ່າທາງນາແວດນີ້ໝໍ ເຂົາວ່າຫັ້ນນະ ທາງໄປທາງເກົ່າເຮົາຫັ້ນນະ ໝໍແມ່ນບໍ່? ເຮຍ ຊັ້ນແນວນີ້ຊະ ຄັນວ່າຮອດ ອັນ ພໍດີ ອັນ ນ້ອງເອົາໄປບຸນກອງເຂົ້າໃຫຍ່ແລ້ວ ນ້ອງຊິໃຫ້ເຂົາ ອັນ ໄອ້ເຟືອງຫັ້ນ ໃຫ້ເມຍນ້ອງຖ້າຢູ່ເບິ່ງເຂົາຫັ້ນ ແລ້ວນ້ອງກໍຊິຄິດວ່າໄປວຽກ ໄປໄຊຍະອີ່ຫຍັງ ແລ້ວນ້ອງຊິແລ່ນເຂົ້າມາຫາອ້າຍບັດນີ້. ແລ້ວບັດນີ້ເຂົ້າມາຫາອ້າຍປຶບ ແລ້ວບັດນີ້ໃຫ້ເຮົານີ້ເອົາລົດຊິງຫັ້ນຂຶ້ນໄປເລີຍ ໄປຮອດບ່ອນເກົ່າ ຈອດບ່ອນເກົ່າ ແລ້ວເຮົາກໍຍ່າງເຂົ້າໄປ ຍ່າງເຂົ້າໄປປຶບແລ້ວ ແລ້ວບັດນີ້ຮອດປຶບແລ້ວ ເຮົາແຕ່ງຄົນບັດນີ້ ແຕ່ງຄົນ ສົມມຸດວ່າສອງອ້າຍນ້ອງເຮົາກໍໄດ້ ຫຼືວ່າຈະເອົາຜູ້ໜຶ່ງ ຄັນວ່າຫຼາຍຄົນ ແຕ່ວ່ານ້ອງວາງໃຫ້ 5 ລ້ານເດີອ້າຍເດີ 5 ລ້ານ ແລ້ວນ້ຳມູກນ້ຳມັນນີ້ນ້ອງຊິຕື່ມໃຫ້ ຖືວ່າອ້າຍບໍ່ໃຫ້ຫຼຸດ 5 ລ້ານນະ. ຫຼັງຈາກນັ້ນປຶບເນາະ ເຮົາໄປຮອດຫັ້ນແລ້ວ ນ້ອງກໍຊິຍ່າງໄປ ໄປນຳອ້າຍແລ້ວ ແລ້ວຄັນວ່າເຮົາໄປທາງນ້ຳພື້ນຫັ້ນ ຄັນສົມມຸດເຮົາຮອດອັນນັ້ນນະ ມັນກໍມີທາງນະເນາະ ທາງເຂົາຕ້ອງທາງມາເນາະ ນຳທາງແລ້ວ. ດຽວນີ້ເຂົາຢູ່ນ້ຳຊົງ ດຽວນີ້ເຂົາຢູ່ນ້ຳຊົງ ແລ້ວຄັນເມືອທາງນີ້ແທ້ນ້ອງຮູ້ ແລ້ວຄັນລັດອອກທາງນາແວ່ນມາແລ້ວນ້ອງບໍ່ຮູ້ ດຽວນີ້ມັນຢູ່ໃສນະ. ເນາະ ຊັ້ນນີ້ແລ້ວ ໄປຮອດປຶບນີ້ ເຮົາຈະໄດ້ໃຊ້ເວລາໜ້ອຍໜຶ່ງ ໃຊ້ເວລາກໍຄືວ່າ ນ້ອງຊິເອົາວໍໄປ ນ້ອງເອົາວໍໄປ ແລ້ວເຮົາຜູ້ລະອັນ ແລ້ວບັດນີ້ອ້າຍ ຫຼັງຈາກອ້າຍເຂົ້າໄປຮອດປຶບນີ້ ອ້າຍກະ ເຂົາຊິຈື່ໜ້າອ້າຍຕິ? ໄປວ່າໄປເລາະປ່າ ແລ້ວບັດນີ້ເຮົາເອົາອັນ ແລ້ວເຮົາເອົາເຫຼົ້າໃຫ້ເຂົາກິນ ກິນແລ້ວເຂົາເມົາ ແລ້ວກ່ອນຊິກິນນີ້ເຈົ້າວ່າຊິ ເຮົາຊິໄປປ່າກ່ອນ ໄປກິນເຫຼົ້າໜ້ອຍໜຶ່ງຊິ ແລ້ວເອົາເຫຼົ້າເຕັກ ເຕັກ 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 ເຈົ້າກໍກິນແດ່ ກິນເຕີ ທອກຖິ້ມແດ່ ເຮົາບໍ່ກິນນະ. ແລ້ວກໍຈົນເຂົາເມົາເຂົານອນແລ້ວປຶບນີ້ ແລ້ວເຈົ້າກໍວໍມາຫາຂ້ອຍວ່າ ດຽວນີ້ ເພາະວ່າບຸນຫຼອດນີ້ມັນຈະຈື່ ມັນຈະຢູ່ແຕ່ນຳນ້ອງໄດ້ອ້າຍ. ໄປຮອດປຶບແລ້ວນ້ອງກໍຊິເອົາຂະໜົມເອົາຫຍັງໃຫ້ ແລ້ວກໍຊິເອົາບຸນຫຼອດອອກມາເລີຍ. ອອກມາ ແຕ່ເພາະມັນຍາກ ມັນມີໝາຫັ້ນນະ ຄັນວ່າຊິເຮົາໄປເອົາກາງຄືນນະ. ຊັ້ນວ່າຕົກລົງຊັ້ນ ຍ່າ ຊັ້ນມື້ອື່ນອ້າຍບໍ່ໄດ້ໄປຢາມແຫ້ວເນີ ອ້າຍບໍ່ໄດ້ໄປເລາະປ່ານີ້. ອໍ ຊັ້ນນີ້ແນ່ ມື້ຮືກໍໄດ້ ຄັນອ້າຍຮູ້ນີ້ ອ້າຍເຂົ້າໄປຊອກອັນສຳຫຼວດທາງເບິ່ງກ່ອນກໍໄດ້ເດີ. ແລ້ວອ້າຍບໍ່ໄດ້ໄປໃສ່ແຫ້ວຫຍັງຕິ? ແລ້ວເບິ່ງພໍ່ຄິງຫັ້ນ ຄັນມາແລ້ວກໍມີແຕ່ວ່າສືບວ່າເຂົາຢູ່ບ່ອນໃດ ໄປທາງໃດຫັ້ນ. ແລ້ວມື້ນີ້ນ້ອງວັນທີ 7 ເນາະ ວັນທີ 7 ນ້ອງຊິເອົາຄົນນີ້ຂຶ້ນ ຂຶ້ນປຶບ ແລ້ວພໍທີ 7 ນີ້ ທີ 8 ທີ 8 ທີ 9 ເລີ່ມສະແດງ 10 11 11 ໄດ້ມາແລ້ວກໍນີ້ນະ. ໂອ້ ໂຕໄດ້ວ່ອງໄວເດ້ນີ້. ແລ້ວ ຫຼືວ່າຈັ່ງຊີ້ບໍ ໃຫ້ອ້າຍໄປຄົ້ນຄວ້າເລີຍວ່າຊີ້ວ່າ ເຮັດຄືນ້ອງວ່າຫັ້ນ ໃຫ້ເຈົ້າກຽມຂະໜົມ ແລ້ວເຈົ້າໄປຜູ້ດຽວກໍໄດ້ ພວກອ້າຍໄປນຳພວກອ້າຍກໍໄດ້ ແລ້ວໃຫ້ ອັນເຮັດແຜນນ້ອງວ່ານີ້ແຫຼະ ເອົາກຽມເອົາຂະໜົມຫັ້ນ ແລ້ວກໍເອົາເລື່ອງອັນນີ້ ບຸນຫຼອດນີ້ມັນຢາກອອກມາແລ້ວ ມັນຕີສະໜິດແລ້ວ ຢ່າສູ່ຮ້າຍສູ່ດ່າລູກເດີ ເພາະວ່າຄົນນ້ອຍຫັ້ນນະ ແລ້ວກຽມໄປເຈຍຫັ້ນແດ່ ບໍ່ໃຫ້ຍ່າງເດ້ ຕ້ອງໄດ້ເຈຍເດີ ແລ້ວມີແຕ່ແນວນີ້ ໃຫ້ອ້າຍເຂົ້າໄປແລ້ວແຕ່ງຄົນເອົາໄປສອງຄົນ ສົມມຸດວ່າສອງຄົນນີ້ ອ້າຍເອົາລູກຊາຍອ້າຍກໍໄດ້ ໄປ ແລ້ວກໍຄືນ້ອງວ່າຫັ້ນແຫຼະ ໂອ້ ກໍແຕ່ງຕົວວ່າເຮົາຊິໄປອັນ ໄປຍິງອັນ ໄປເລາະຍິງ ໄປປ່າ ໂຫແຫຼະ ໄປພຸ້ນແຫຼະ ແລ້ວກໍຊິເບິ່ງ ກິນເຫຼົ້າບໍ່ຊີ້ ເຮົາມີເຫຼົ້າກໍຊີ້ແລ້ວ ອ້າຍກໍເອົາເຫຼົ້າກິນ ກິນ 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 ສົມມຸດວ່າເມົາເຂົານອນປຶບນີ້ ອ້າຍກໍເອົາຂະໜົມ ຕອນກິນຫັ້ນນະ ອ້າຍກໍເອົາ ບໍ່ຖ້າເອົາຂະໜົມ ບໍ່ຕີສະໜິດວ່າຢ້ານເຂົາຊິຮູ້ ກໍເລີຍວ່າໃຫ້ອ້າຍວ່າ ເຂົາຈະກິນ ກິນແລ້ວ ຄັນວ່າເຂົາເມົາເຂົານອນປຶບເນາະ ແລ້ວແມ່ນໃຫ້ອັນ ແລ້ວເອົາຂະໜົມໃຫ້ບຸນຫຼອດ ແລ້ວຕີສະໜິດ ແລ້ວກໍຢອກມັນ ແລ້ວກໍເອົາໄດ້ ແລ້ວກໍມັນ ອຸ້ມມາໄວ້ຢູ່ເຮືອນອ້າຍເລີຍ ແລ້ວປິດລັບທີ່ສຸດເດີ ອັນນີ້ລະປິດລັບ ບໍ່ໃຫ້ບ້ານຮູ້ເດັດຂາດເດີ ດຽວເພາະວ່າມັນຫຍັງ ເພາະວ່ານ້ອງຫຼັງຈາກເອົາມາປຶບນີ້ ນ້ອງຊິເອົາມັນໄປເຂົ້າໂຮງຮຽນຢູ່ນະຄອນຫຼວງວຽງຈັນດຽວນີ້ນະ ນ້ອງເອົາເຂົ້ານະຄອນຫຼວງ ເພາະວ່າເຮົາເຫັນອະນາຄົດເຂົາ ເພາະບຸນຫຼອດມັນກໍຢາກມາເດ້ ແລ້ວເມື່ອເຂົາເຮັດອັນ ຈັ່ງຊີ້ແລ້ວ ຊັ້ນນີ້ມື້ອື່ນເນາະ ມື້ອື່ນໄດ້ປັດໝາກເດືອຍແມ່ນບໍ່? ເອົາ ຊັ້ນລະກັນເປັນມື້ຮື ມື້ຮືອ້າຍໄປຫານ້ອງເດີ ແລ້ວອ້າຍລາຍງານມາເລີຍ. ປ້າເບິ່ງ ຄັນວ່າຊີ້ມັນຊິສົງໄສ ໂອ້ ມັນ ບໍ່ ແບບວ່າທີນີ້ເຂົາສົງໄສ ໂອ້ ແບບວ່າເນາະ ເຮົາແບບເຮົາລັກເລີຍນະ ບໍ່ຢາກໃຫ້ເຂົາຮູ້ເລີຍນະ ແບບວ່ານ້ອງຢ່າເຮັດໃຫ້ເຂົາຮູ້ວ່າ ອັນ ໄປຢູ່ປ່າມັນໜ້າຂີ້ຢ້ານ ມີຄົນລັກຫັ້ນນະ ແລ້ວເຮັດສະແດງວ່າ ຫຶ ແບບວ່າຢາກເອົາແຕ່ ບໍ່ ຄັນວ່າອັນນັ້ນນະ ຄັນວ່າໄດ້ນີ້ ເວລາອ້າຍມາຮອດບ້ານພີ້ ໂອ້ ດຽວນີ້ບຸນຫຼອດຢູ່ເຮືອນແລ້ວເດີ ອ້າຍມາຄົນດຽວ ນ້ອງມາເອົາໄດ້ເລີຍ ອ້າຍກໍວ່າປະມານນີ້ນະ. ແມ່ນໆ ຂໍແຕ່ວ່າສົມມຸດອ້າຍຮອດພູກົງຊີ້ ໂທບອກນ້ອງເລີຍ ນ້ອງ ດຽວນີ້ນີ້ ອ້າຍຮອດພູກົງແລ້ວເດີ ນ້ອງກໍຮີບມາເລີຍ ນ້ອງກໍຊິມາ ນ້ອງກໍຊິ ແມ່ນໆ ມາຮອດປຶບແລ້ວນ້ອງກໍຊິໄປຮັບເອົາອ້າຍເລີຍ ຮັບແລ້ວບໍ່ ເດີ ໜຶ່ງ ໜຶ່ງມາແລ້ວບໍ່ໃຫ້ອັນໄທບ້ານນັ້ນຮູ້ ແລ້ວເພາະວ່າອັນນີ້ເປັນການຊ່ວຍເຫຼືອອ້າຍ ແລ້ວບັດນີ້ອ້າຍໄປນີ້ ອ້າຍຊິໄປຄົນດຽວ ຫຼືໄປສອງຄົນນີ້? ຕ້ອງມີສອງຄົນ ຜູ້ໜຶ່ງຂັບລົດ ຜູ້ໜຶ່ງເຈຍເດີ ແລ້ວບັດນີ້ເວລາມານະ ມັນຈະມີຂຶ້ນພູ ເຮົາຈະໄດ້ເຈຍ ເຮົາບໍ່ໃຫ້ຍ່າງເດັດຂາດເດີ ເຮົາຈະຮັກສາບໍ່ໃຫ້ເຂົາເຈັບ ບໍ່ໃຫ້ເຂົາປວດ ບໍ່ໃຫ້ເຂົາອັນ ບໍ່ໃຫ້ເຂົາບາດເຈັບ ບໍ່ຮ້າຍ ບໍ່ຫຍັງແທ້ໆເດີ. ແລ້ວແມ່ນແຫຼະ ເຮົາຕ້ອງເບິ່ງລະມັດລະວັງອັນໄທບ້ານຫັ້ນແຫຼະ ບໍ່ໃຫ້ເຂົາເຫັນ ບໍ່ໃຫ້ເຂົາເຫັນ ມີແຕ່ເວລາເຈຍ ແມ່ນແຫຼະ ບໍ່ຮອດບ້ານ ນ້ອງຊິຂີ່ລົດແລ່ນມາຮັບເອົາຢູ່ຕີນພູອັນບ່ອນນັ້ນເລີຍ. ຊັ້ນນີ້ເບິ່ງ ມື້ອື່ນນີ້ຈະຂົນອອກມາ ມື້ອື່ນນີ້ວັນທີ 4 ວັນທີ 5 ຈະໄປ ວັນທີ 6 ໂອເຄ ມື້ຮືຈະໄປເດີ ໄປແລ້ວກໍໃສ່ແຜນຄືນ້ອງວ່າເດີ. ແລ້ວເລື່ອງອັນນັ້ນນີ້ ເຫຼົ້ານີ້ເຈົ້າຄິດໄລ່ໂລດວ່າເຂົາຊິກິນສ່ຳໃດ ເຂົາຊິເມົານີ້. ບໍ່ ເອົາເບິ່ງນ້ອງເດີ ອ້າຍໄປເອົາອັນນັ້ນເລີຍ ອ້າຍໄປເອົາອັນ ອ້າຍເຊັກບິນປະໃຫ້ເປັນຂອງນ້ອງເລີຍ ເລື່ອງອັນນ້ຳມັນເນາະ ຫຼືວ່າຊິເຮັດຈັ່ງໃດ ໃຫ້ນ້ອງເຂົ້າໄປເອົາອັນນັ້ນບໍ ໃຫ້ນ້ອງອັນໂອນເງິນໃຫ້ບໍ ໃຫ້ອ້າຍໄປຊື້ເອງບໍ ນ້ອງໂອນໃຫ້ ເອົາເດີ ນ້ອງຊິເອົາງົບປະມານໃຫ້ອ້າຍນີ້ 500,000 500,000 ໃຫ້ອ້າຍໄປຊື້ນ້ຳມັນ, ໜຶ່ງໄປຊື້ນ້ຳມັນ, ສອງຊື້ອັນເຫຼົ້າ, ສາມຊື້ຂະໜົມ, ສີ່ຊື້ຂອງກິນ ໃຫ້ອ້າຍບໍລິຫານໃຫ້ມັນໄດ້ໃຫ້ນ້ອງ. ຕ້ອງວ່ອງໄວເດ້ອ້າຍ ເພາະວັນທີ 11 ນີ້ເຂົາຈະເອົາມາສົ່ງກັບນີ້ ເຂົາຊິໂຫ່ເຂົ້າປ່າຕື່ມກໍ. ອັນນີ້ແຜນໂຕນີ້ນີ້ ເຮົາຕ້ອງໃຫ້ມັນລະອຽດທີ່ສຸດ. ແລ້ວອ້າຍນີ້ນະ ປ້າຍະ ຫຼືວ່າອັນຄົນທີ່ອັນເຂົາບໍ່ຮູ້ໜ້າລະແມ່ນຜູ້ໃດ ຊິ ແຕ່ວ່າຢ້ານ ແຕ່ວ່າຊອກຄົນທີ່ວ່າ ແນ່ ແລະຊອກຄົນທີ່ປິດລັບທີ່ສຸດເດ້ ວ່າບໍ່ແມ່ນວ່າ ໂອ້ ເລື່ອງອັນນີ້ ເລື່ອງອັນ ເລື່ອງຊິໄປນີ້ ເຈົ້າຕ້ອງໄດ້ບອກ ເພາະວ່າອັນນີ້ມັນເປັນແຜນຂອງອັນນ້ອງຊາຍບຸນນຳວ່າ ໃຫ້ເອົາໝໍນີ້ມາເຂົ້າໂຮງຮຽນ ແຕ່ວ່າເຮົາຈະບໍ່ແນະນຳວ່າເຮົາ ແນະນຳວ່າລັກວ່າຊັ້ນຊະ. ລັກເພື່ອບໍ່ໃຫ້ຄົນອື່ນຮູ້ ບໍ່ໃຫ້ຜູ້ອື່ນຮູ້ ບໍ່ໃຫ້ພໍ່ແມ່ເຂົາຮູ້. ຫຼັງຈາກມາຮອດນີ້ປຶບ ນ້ອງບຸນນຳຊິແລ່ນມາຮັບນີ້ ແລ້ວເພິ່ນກໍຊິຈ່າຍເງິນໃຫ້ເຮົາເລີຍ. ກໍສະແດງວ່າເປັນ 4 ລ້ານ 5 ອັນ ເປັນ 5 ລ້ານ 5 ແລ້ວເດ້ຫັ້ນນະ. ນ້ອງຊິໃຫ້ອ້າຍ ແລ້ວກໍມີຫຍັງກໍຝາກຝັງນຳອ້າຍແຫຼະ ປິດລັບທີ່ສຸດເດີ ປິດລັບທີ່ສຸດເລີຍ ແລ້ວກໍເອົາຄົນທີ່ວ່າປິດຄວາມລັບທີ່ສຸດເລີຍ ໄປ ແລ້ວກໍຄົນ ຫຼືວ່າເອົາຈັ່ງຊີ້ຊະ ນ້ອງວ່ານະ ເພື່ອຄວາມປິດລັບແນ່ນອນທີ່ສຸດ ໃຫ້ອ້າຍໄປສືບວ່າເຂົາຢູ່ໃສແທ້ ອ້າຍຮູ້ແທ້ແລ້ວ ແລ້ວອ້າຍກໍກັບມາ ມາແລ້ວນ້ອງກໍຊິໄປນຳບາດນີ້ ໄປນຳແລ້ວແມ່ນອ້າຍລະເປັນຜູ້ຫຼໍ່ໃຫ້ກິນເຫຼົ້າ ຫຼັງຈາກເມົາແລ້ວ ແລ້ວນ້ອງເປັນຜູ້ອັນ ເຂົ້າໄປເອົາບຸນຫຼອດເທົ່ານັ້ນ ເຈຍບຸນຫຼອດອອກມາເລີຍ ມານຳກັນເລີຍ ແລ້ວເອົາເງິນອ້າຍກໍຈະໄດ້ຜູ້ດຽວເທົ່ານັ້ນ. ບໍ່ ບໍ່ ອັນນີ້ເດ້ ເຂົາຈະບໍ່ຍ້າຍເດີ ເຂົາຈະບໍ່ຍ້າຍ ເພາະວ່າເຂົາຈະຖ້າລູກເຂົາມາສະແດງເດ້ ເພາະມັນຈະຖ້າອີຕິກ ຖ້າເຂົາອີຕິກອັນໄປສະແດງນຳຂ້ອຍພີ້ນະ ມາສະແດງກອງບຸນກອງຂະຫຍາຍແລ້ວ ມາພີ້ແລ້ວເຂົາຈຶ່ງຊິຍ້າຍເດນີ້ນະ. ແລ້ວອ້າຍໄປແລ້ວ ອ້າຍກໍວ່າຊີ້ ອ້າຍໄປເນາະ ອ້າຍໄປ ອ້າຍກໍບອກ ອ້າວ ແລ້ວພໍອ້າຍໄປເນາະ ໄປຮອດປຶບ ແລ້ວກໍຮູ້ແຕ່ວ່າບ່ອນເຂົາຢູ່ ແລ້ວກໍບໍ່ໃຫ້ເຂົາເຫັນກໍໄດ້ ແຕ່ວ່າຢາກບໍ່ຢາກນີ້ ຢູ່ຫັ້ນມັນມີໝາຢູ່ແລ້ວ ມາແລ້ວມັນກໍຕ້ອງໄດ້ເຫັນ ອ້າຍກໍຕ້ອງໄດ້ເຫັນ ອ້າຍກໍວ່າ ອ້າຍກໍຄິດຕິວ່າໄປຫາກິນຫັ້ນແຫຼະ ຫາກິນແລ້ວອ້າຍກໍ ແລ້ວກໍຍ່າງ ແລ້ວອ້າຍກໍຍ່າງກາຍໄປຊື່ ແລ້ວວ່າ ໂອ້ ອັນຍັງບໍ່ ຢູ່ຈັກຄົນນີ້ ແລ້ວອ້າຍກໍບໍ່ວ່າຫຍັງ ເອົ້າ ມາຢູ່ນີ້ເດີ ແລ້ວກໍ ໂອ້ ຂ້ອຍໄປຫາກິນກໍເດີ ແລ້ວອ້າຍກໍຍ່າງກາຍ ແລ້ວກໍໂຄ້ງໄປເລີຍ ໂຄ້ງກັບ. ເພາະນ້ອງເປັນຫ່ວງບຸນຫຼອດນະ ເພາະວ່າຄັນວ່າສົມມຸດອ້າຍເນາະ ອ້າຍຈອບມັນມາ ກໍຢ້ານມັນບໍ່ມານະ ຢ້ານມັນໄຫ້ອີດູຕົນມັນນະ ມັນເປັນການບັງຄັບໃຈທີ່ບໍ່ອັນນັ້ນ ມີແຕ່ອ້າຍໄປ ຫຼືວ່າຊິເຮັດຈັ່ງໃດ ມັນຊິປະຢັດເວລາຫຶ? ຫຼືວ່າຊິເຮັດແບບນ້ອງນີ້ບໍ? ແລ້ວພວກອ້າຍຮູ້ ແລ້ວພວກອ້າຍເອົາມາບໍ? ຈະມີຄວາມສາມາດເອົາມາໄດ້ບໍຫຶ? ບໍ່ໄດ້ອ້າຍ ແຜນໂຕນີ້ມັນແບບວ່າມັນຮູ້ ເຮົາແບບວ່າມັນຮູ້ແລ້ວມັນ ເຂົາຊິສືບຫາ ແລ້ວເຂົາເຫັນໜ້າເຫັນຕາເຮົາເດ້ ເຂົາຊິຫາວ່າເຮົາລັກດຽວນີ້ນະ ບໍ່ດີດຽວນີ້ ມັນແບບວ່າ ນ້ອງກໍບໍ່ຢາກໃຫ້ມີ ພວກອ້າຍມີຄວາມຜິດ ແບບວ່າຄວາມຜິດອັນມັນກໍເຮັດຫຍັງບໍ່ໄດ້ດອກ ແຕ່ມັນຮັກແບບ ມັນຮັກເຂົານະ ຊິວ່າເຈົ້າຫັ້ນແຫຼະ ໄປລັກໄປຫຍັງເອົາຫັ້ນນະ ແບບຄວາມໝາຍວ່າດຽວນີ້ບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ້ນດຽວນີ້ນະ ເນາະ ອ້າຍເນາະ ລະເບິ່ງ ມີແຕ່ວ່າໃຫ້ອ້າຍໄປສືບຖາມກ່ອນເດີ ສືບຖາມເສັ້ນທາງຮູ້ ຮູ້ແນ່ນອນລະແມ່ນ ອ້າຍກຽມຂອງກິນກໍໄດ້ ເວລາອ້າຍໄປນະ ກຽມຂອງກິນອີ່ຫຍັງຕ່າງກໍໄດ້ ອ້າຍ ໄປມັນກໍຕ້ອງໄດ້ໃຊ້ລົດຊິງຫັ້ນແຫຼະເນາະ ໄປເນາະ ຕ້ອງໄດ້ກັບມາແຫຼະ ໄປລະ ໄປລະຕ້ອງກັບມາ. ແລ້ວມັນ ເອົາຊັ້ນເດີ ອ້າຍໄປແລ້ວ ໄປກັບແຫຼະ ໄປຮູ້ແນ່ນອນ ຮູ້ແນ່ນອນແລ້ວກໍແມ່ນ ແລ້ວກໍກັບມາ ມາແລ້ວກໍແມ່ນນ້ອງກໍຊິໄດ້ໄປນຳຫັ້ນແຫຼະ ວ່າຊັ້ນຊະ ນ້ອງໄປນຳ ນ້ອງໄປນຳ. ເອົາສອງຄົນເທົ່ານີ້ ບໍ່ເອົາຫຼາຍເດີ ເອົາສອງຄົນເທົ່ານີ້. ເອົາສອງຄົນນີ້ ອ້າຍໄປຊື້ຜູ້ດຽວ ຄວາມລັບນີ້ປິດ ຖືວ່າຄວາມລັບນັ້ນຈະຢູ່ແຕ່ສອງອ້າຍນ້ອງເຮົາເທົ່ານັ້ນ. ປິດຕາຍເລີຍ. ມີແຕ່ວ່າອ້າຍໄປສືບຖາມກ່ອນເບິ່ງ ມື້ອື່ນອ້າຍຕັ້ງໝາກເດືອຍແລ້ວ ຄັນວ່າ ໂອ້ ແລ້ວແຕ່ເວັນນີ້ ອ້າຍກະຂີ່ລົດໄປປະອີ່ຜູ້ກົງຫັ້ນ ອ້າຍກະຄ່ອຍຍ່າງໄປເລີຍ ຄ່ຳໃສກະຢ່າ ຄ່ຳໃສກະແຕ່. ການໄປ ຄັນວ່າຮູ້ປຸບແລ້ວກະແມ່ນ ໂອ້ ເຂົາຢູ່ບ່ອນນີ້ແລ້ວ. ກະສົມມຸດວ່າກໍລະນີວ່າຮູ້ຊີ້ ກະປິດລັບວ່າ ຄັນວ່າ ຖ້າວ່າເປັນໄປໄດ້ຫັ້ນນະ ກໍບໍ່ຢາກໃຫ້ອ້າຍ ບໍ່ຢາກໃຫ້ອັນວ່າ ບໍ່ຢາກໃຫ້ເຂົາເຈົ້າເຫັນອ້າຍ ເພາະວ່າມັນ ຄັນເຫັນມັນເຫັນສອງຊ້ອນເດ້. ຊຸດທີໜຶ່ງ ເອົາໄປຫາກິນ, ຊຸດທີສອງ ໄປກິນເຫຼົ້ານຳເຈົ້າເດ້ ມັນຈະສົງໄສບາດນີ້. ຄັນມອຍໄປເຫັນ ໂອ້ ແມ່ນແລ້ວເນາະ ບ່ອນນີ້ ມັນຮັກນັ້ນດອກ ຢູ່ໃສມັນ ໂອ້ ເຮືອນບັກກວ້າງ. ເບິ່ງ ນ້ອງຊິສົ່ງຮູບໃຫ້ເບິ່ງເດີ ອັນບ່ອນເຂົາຢູ່ນະ. ມັນຈະຢູ່ອັນແຄມນ້ຳໃຫຍ່ ແຕ່ວ່າຢູ່ເທິງພີ້. ເຮົາໄດ້ຍິນສຽງນ້ຳອືໆໆແຫຼະ ແຕ່ເຂົາຢູ່ຫ້ວຍສົງ ຢູ່ນ້ຳສົງ. ແຕ່ວ່າທາງເຂົານີ້ ເຂົາຕ້ອງຕັດອອກ ຕັດອອກໄປທາງອັນນາແວ່ນ ຫຍັງຕ່າງຫັ້ນນະ. ປ້າ ແຕ່ດຽວນີ້ບັກວາດມັນມາແລ້ວ ດຽວນີ້ບັກວາດນີ້ມັນຮູ້ເດ້ທາງ ມັນໄປ ມັນອອກໄປຂາຍຕະຫຼອດເດ້. ເບິ່ງ ນ້ອງຊິວາງແຜນຊັ້ນນີ້ບໍ? ດຽວນີ້ບັກວາດນີ້ມັນລືມອັນນັ້ນ ດຽວນີ້ບັກວາດມັນລືມອັນຖົງເງິນຖົງອັນນັ້ນຢູ່ອັນນາແວ່ນ ແລ້ວນ້ອງຊິເອົາບັກວາດໄປ ໄປປຶບ ໄປປຶບແລ້ວໃຫ້ອັນ ເຮັດຊັ້ນໄດ້ບໍ່ຫື? ແນ່ນອນເດ້ໂຕນີ້ນະ ແນ່ນອນກໍ. ຊັ້ນນ້ອງຊິເອົາບັກວາດນີ້ໄປຫາອ້າຍເດີ. ເອົາແລ້ວ ແລ້ວອ້າຍກະຈອບວ່າ ເອົ້າ ໄປຫຼິ້ນບ້ານເຈົ້າຊິ ຫຼືວ່າຊັ້ນນະ ມັນຄືຊິເຂົ້າໃຈຕິບໍ? ບໍ່ວ່າຊິ ວ່າອັນ ເອົ້າ ວ່າຊິ ໄປຮອດພຸ້ນປຶບນີ້ ແລ້ວເຈົ້າວ່າຊິວ່າ ເອົາພວກອີຄິງໄປຊິເດີ. ເອົ້າ ໂອ້ ພວກອີຄິງ ປ້າ ໄປ ອັນ ເອົາລາວໄປຫາພວກອີຄິງເດີ ໄປບອກເຂົາເດ້. ເຮົາ ອັນ ແບບເຮົາເອົາຊີ້ນນຳລາວ ແລ້ວເຮົາບໍ່ໄດ້ເອົາ ອັນ ບໍ່ໄດ້ເອົາເງິນໃຫ້ ຈະເອົາເງິນໃຫ້ລາວກະ ແລ້ວເອົາເງິນບັກວາດແດ່ ແລ້ວພາກັນຂີ່ລົດຊິງໄປເລີຍ. ແນ່ນອນບາດນີ້ ແນ່ນອນໄປໃຫ້ລາວກະແມ່ນ ແນ່ນອນເຮັດແນວນີ້ເນາະ. ຫຼັງຈາກນັ້ນເຮົາປຶບ ໂອ້ ເອົາ ຖືວ່າ ໂອ້ ອັນນີ້ ເອົາເງິນ ຂ້ອຍເອົາເງິນໃຫ້ແລ້ວ ບາດນັ້ນເອົາເຈົ້າແດ່ຊີ້ນ ແລ້ວມາຂ້ອຍແດ່ເດີ ອີຫຍັງຕ່າງ ແລ້ວເອົາລາວໄປໃຫ້ ແລ້ວເຈົ້າກະພາບັກວາດໜີບາດນີ້ ໜີມາຮອດ ອັນນີ້ມາຫາຂ້ອຍ ຂ້ອຍລະກະ ຂ້ອຍກະຊິເປັນອັນນັ້ນລະເດ້ບາດນີ້ ຂ້ອຍກະຊິແມ່ນອັນພາບັກວາດຫັ້ນກັບມາພີ້ຕື່ມ. ແລ້ວບາດນີ້ເຮົາຮູ້ແລ້ວເດ້ ບາດນີ້ຮູ້ທາງແລ້ວເດ້ບາດນີ້. ຫຼັງຈາກນີ້ເຂົາເອົາໄປສະແດງປຶບ ສະແດງປຶບແລ້ວເນາະ ກໍໃຊ້ໂອກາດນີ້ກັບຄືນມາຫາອ້າຍ ແລ້ວເຮົາກໍໄປເລີຍບາດນີ້ ເຮົາຮູ້ທາງແລ້ວເດ້ເນາະ. ເອົາແນວນີ້ເນາະ ໂອເຄ. ມື້ອື່ນນີ້ເບິ່ງ ມື້ອື່ນນ້ອງຕອນແລງນີ້ນ້ອງຊິເອົາອັນບັກວາດໄປພຸ້ນເດີ. ໄປຫາອ້າຍ ມື້ອື່ນອ້າຍຕ່າງເດ້ເນາະ. ຕ່າງປຶບແລ້ວ ແລ້ວຄັນວ່າ ຄັນເປັນຕາໄປຕອນແລງ ອ້າຍກໍໄປ ຄັນເປັນໄປມື້ອື່ນຕໍ່ໄປ ອ້າຍກໍໄປເນາະ. ສ່ວນວ່າອັນຊິເອົາເງິນໄປໃຫ້ພໍ່ອີຄິງເດ້ ແລ້ວເຮົາກໍເອົາເງິນໃຫ້ລາວແດ່ຊີ້ເນາະ. ໂອເຄ ນັ້ນໆ ອ້າຍ ໂອເຄ ເບິ່ງມື້ອື່ນນ້ອງຊິເອົາບັກວາດໄປຮອດອ້າຍເດີ. ໂອເຄ ຕາມນັ້ນອ້າຍ ໂດຍ ຂອບໃຈ. ພີ່ນ້ອງເອີຍ ບ່າວບຸນນຳຈະບໍ່ບອກວ່າແມ່ນຜູ້ໃດເນາະ ແຕ່ແຜນບ່າວບຸນນຳຕ້ອງເຮັດແບບນີ້ ບ່າວບຸນນຳຕ້ອງເຮັດແບບນີ້ ໃຊ້ເງິນອີກແລ້ວພີ່ນ້ອງເອີຍ. ໃຊ້ກະຢ່າ ໃຊ້ກະຢ່າ ບ່າວບຸນນຳຕ້ອງສູ້ເນາະ. ບ່າວບຸນນຳຕັດສິນໃຈຖືກບໍ່ພີ່ນ້ອງເອີຍ ຫຼືວ່າຜິດພາດເນາະ? ເພາະວ່າບຸນຫຼອດນີ້ຢາກມາ ແຕ່ວ່າຈຸດນີ້ຂັດຂວາງລະ. ບ່າວບຸນນຳຈະເຮັດໃຫ້ເຂົາຢ້ານປ່າ. ເຫັນບໍ່ ພວກເຈົ້າຢູ່ປ່ານະ ມີຄົນລັກ ທັງທີ່ວ່າເຮົາຢູ່ພຸ້ນເດ້ ດຽວນີ້ຍັງຕ່າງເນາະ. ບ່າວບຸນນຳຈະເຮັດແບບນີ້ພີ່ນ້ອງເອີຍ ກໍບໍ່ ເອົາ ໂອເຄ ນັ້ນແຫຼະພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຕັດສິນໃຈຖືກຫຼືບໍ່ຖືກ ກະຄອມເມັນໃຫ້ບ່າວບຸນນຳແດ່ພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີພີ່ນ້ອງເອີຍເນາະ.